ຜະແນກຍຸຕິທຳແຂວງຈຳປາສັກ ຈັດພິທີປິດຊຸດອົບຮົມກົດໝາຍ 3 ເດືອນ ໃຫ້ແກ່ພະນັກງານການນຳອ້ອມຂ້າງແຂວງ. ວັນທີ 3 ເມສາທີ່ຜ່ານມາ, ຢູ່ທີ່ຜະແນກຍຸຕິທຳແຂວງ ໄດ້ຈັດພິທີປິດຊຸດຮຽນກົດໝາຍຊັ້ນຕົ້ນ ໄລຍະສັ້ນ 3 ເດືອນ ໃຫ້ພະນັກງານນຳພາຄຸ້ມຄອງຂອງຜະແນກການອ້ອມຂ້າງແຂວງ, ນະຄອນ, ເກົ້າເມືອງ, ພາກສ່ວນທຸລະກິດ ແລະ ເອກະຊົນ ປະຈຳປີ 2026. ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ຫົວໜ້າຜະແນກຍຸຕິທຳແຂວງ, ມີການນຳຜະແນກການອ້ອມຂ້າງແຂວງ, ພະນັກງານ, ຄູ, ອາຈານ ພ້ອມດ້ວຍນັກສຶກສາເຂົ້າຮ່ວມ. ໃນພິທີໄດ້ຜ່ານບົດສະຫຼຸບການຮຽນການສອນກົດໝາຍຊັ້ນຕົ້ນ 3 ເດືອນ ໃຫ້ພະນັກງານນຳພາຄຸ້ມຄອງຂອງຜະແນກການອ້ອມຂ້າງແຂວງ, ນະຄອນ, ເກົ້າເມືອງ, ພາກສ່ວນທຸລະກິດ ແລະ ເອກະຊົນ ປະຈຳສົກຮຽນ 2025-2026 ໃນຄັ້ງນີ້ ເປັນການປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ນອນໃນເປົ້າໝາຍໃຫຍ່ຄື ຄຸ້ມຄອງ, ບໍລິຫານລັດໃຫ້ມີປະສິດທິພາບ, ສັງຄົມມີຄວາມສະເໝີພາບ, ຍຸຕິທຳ ແລະ ໄດ້ຮັບການປົກປ້ອງຕາມທິດການປົກຄອງດ້ວຍກົດໝາຍທີ່ສັກສິດ ແລະ ເຂັ້ມງວດ. ທັງເປັນການຈັດຕັ້ງຜັນຂະຫຍາຍມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 037/ຄບສພ ລົງວັນທີ 18 ມິຖຸນາ ປີ 2018 ວ່າດ້ວຍການຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ການຮຽນ, ການສອນກົດໝາຍ, ເຊິ່ງໄດ້ເປີດຮຽນມາແຕ່ວັນທີ 12 ມັງກອນ ປີ 2026 ແລະ ໄດ້ເລີ່ມຕົ້ນການຮຽນການສອນແຕ່ວັນທີ 13 ມັງກອນເປັນຕົ້ນມາ ຈົນຮອດວັນທີ 25 ມີນາ ກໍໄດ້ສຳເລັດຕາມຫຼັກສູດການຮຽນການສອນ 3 ເດືອນ. ໂດຍເປົ້າໝາຍເຂົ້າຮ່ວມໃນການຮຽນທັງໝົດມີ 40 ທ່ານ, ຍິງ 18 ທ່ານ, ມາຈາກຜະແນກການອ້ອມຂ້າງແຂວງຈຳນວນ 24 ທ່ານ, ຍິງ 13 ທ່ານ, ມາຈາກນະຄອນເມືອງຈຳນວນ 12 ທ່ານ, ຍິງສາມທ່ານ. ໃນນັ້ນມີກຳມະການພັກເມືອງຈຳນວນ 10 ທ່ານ, ຍິງສອງທ່ານ, ພາກສ່ວນທຸລະກິດຫ້າທ່ານ, ຍິງສີ່ທ່ານ. ຕະຫຼອດໄລຍະເວລາຂອງການຮຽນການສອນ, ແຕ່ລະທ່ານແມ່ນໄດ້ເອົາໃຈໃສ່ປະຕິບັດລະບຽບຂອງການຮຽນການສອນທີ່ທາງຄະນະຮັບຜິດຊອບໄດ້ວາງອອກ ແລະ ໄດ້ຕັ້ງໜ້າເຂົ້າຮ່ວມຮຽນ. ຄູອາຈານທີ່ມາສິດສອນບັນລະຍາຍເອກະສານໃນຄັ້ງນີ້ ແມ່ນໄດ້ຮັບການແຕ່ງຕັ້ງຈາກປະທານຄະນະກຳມະການປົກຄອງແຂວງ, ເຊິ່ງມາຈາກຫຼາຍພາກສ່ວນ, ຂະແໜງການທີ່ກ່ຽວຂ້ອງກັບຫຼັກສູດການຮຽນການສອນ, ເປັນຕົ້ນແມ່ນມາຈາກຜະແນກຍຸຕິທຳ, ຄະນະຈັດຕັ້ງແຂວງ, ອົງການໄອຍະການປະຊາຊົນພາກໃຕ້, ສານປະຊາຊົນພາກໃຕ້, ອົງການໄອຍະການປະຊາຊົນແຂວງ, ສານປະຊາຊົນແຂວງ, ສະພາປະຊາຊົນແຂວງ, ຫ້ອງວ່າການແຂວງ, ຜະແນກສຶກສາທິການ ແລະ ກິລາແຂວງ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳພາກໃຕ້, ຜະແນກການເງິນແຂວງ, ຫ້ອງການພາສີແຂວງ, ຜະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຜະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ໂຮງຮຽນການເມືອງ ແລະ ການປົກຄອງແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ຄະນະໂຄສະນາອົບຮົມແຂວງ, ສະຖາບັນຍຸຕິທຳແຫ່ງຊາດ ພາກຈຳປາສັກ, ກອງປະຕິບັດຄຳຕັດສິນຂອງສານແຂວງຈຳປາສັກ, ຫ້ອງການທະນາຍຄວາມແຂວງຈຳປາສັກ, ອົງການກວດສອບພາກໃຕ້, ອົງການກວດກາພາກລັດແຂວງ, ເຊິ່ງລວມທັງໝົດ 41 ທ່ານ. ຫຼັກສູດການຮຽນການສອນກົດໝາຍຊັ້ນຕົ້ນ ແມ່ນນຳໃຊ້ຫຼັກສູດຂອງກະຊວງຍຸຕິທຳ ທີ່ໄດ້ມີການຄົ້ນຄວ້າ, ຮຽບຮຽງ, ປັບປຸງຄືນໃໝ່ ແລະ ກົດໝາຍທີ່ພົວພັນກັບບາງຜະແນກການ, ປະກອບມີ 42 ວິຊາຮຽນ, ເຊິ່ງແລ້ວແຕ່ແມ່ນວິຊາກົດໝາຍທີ່ຕິດພັນກັບການຄຸ້ມຄອງໃນຂົງເຂດການປົກຄອງ ແລະ ຍຸຕິທຳ, ຂົງເຂດເສດຖະກິດ, ຂົງເຂດແຮງງານ ແລະ ຊັບພະຍາກອນທຳມະຊາດ, ຂົງເຂດວັດທະນະທຳສັງຄົມ, ເຊິ່ງເປັນວິຊາກົດໝາຍທີ່ຕິດພັນໂດຍກົງກັບການເຄື່ອນໄຫວດຳລົງຊີວິດປະຈຳວັນຢູ່ໃນສັງຄົມ. ຈາກນັ້ນໃນພິທີຍັງໄດ້ມອບໃບຢັ້ງຢືນໃຫ້ແກ່ນັກສຶກສາທີ່ຈົບຫຼັກສູດຕື່ມອີກ.